ໂດຍ ຂ້ານ້ອຍຊື່ແມ່ອອກ ພູໄຂ ມາຈາກນະຄອນຫຼວງວຽງຈັນເນາະ ແຕ່ວ່າກະເປັນຄົນທ້ອງຖິ່ນຢູ່ອັດຕະປືນີ້ແຫຼະ ແຕ່ພວກເຮົາຈະຢູ່ໃນເທດສະບານແຂວງ. ມື້ນີ້ໄດ້ມີໂອກາດໄດ້ມາຮ່ວມກິດຈະກຳນຳຄູບາອາຈານ ກະເປັນໂອກາດດີອັນໜຶ່ງ ທີ່ວ່າເປັນກິດຈະກຳກ່ຽວກັບການເຜີຍແຜ່ສົ່ງເສີມພຸດທະສາສະໜາ ໃຫ້ແກ່ຊາວພຸດເຮົາທີ່ຢູ່ຫ່າງໄກ. ອັນນີ້ເປັນຄວາມພູມໃຈທີ່ວ່າມາເຫັນເນາະ ທີ່ຍະນະຢູ່ປັດຈຸບັນນີ້ນີ້ແມ່ນຢູ່ບ້ານວັງຕັດນ້ອຍ ເມືອງຊານໄຊ ເຊິ່ງປະຊາກອນພົນລະເມືອງເຮົາຢູ່ທາງນີ້ ສ່ວນຫຼາຍເພິ່ນຈະເປັນຊົນເຜົ່າເນາະ ເປັນຊົນເຜົ່າ ແລ້ວກະເພິ່ນກະຍັງຖືສາສະໜາຜີບາງສ່ວນ ແຕ່ກະເປັນຊາວພຸດເປັນສ່ວນໃຫຍ່ ແຕ່ເນື່ອງຈາກວ່າພາສາມັນຈະບໍ່ຄືກັນ ກະເຮັດໃຫ້ການສື່ສານນັ້ນມີຄວາມບໍ່ສະຖຽນປານໃດ. ແຕ່ວ່າຖ້າຫາກວ່າຄົນທີ່ຍັງຂາວສະອາດຢູ່ນີ້ນະ ຖ້າສຶກສາພາສາສື່ສານກັນໄດ້ ຂ້ານ້ອຍເອງຄິດວ່າເຂົາຈະໄດ້ເຂົ້າໃຈ ແລ້ວກະມີຄວາມພູມໃຈ ປຶ້ມປີຕິໃຈທີ່ວ່າໄດ້ມາຢູ່ໃນສາສະໜາພຸດ ຊຶ່ງວ່າສະຖານທີ່ນີ້ນີ້ຫ່າງໄກ ຍາກທີ່ຈະເຫັນພິກຂຸໝູ່ໃຫຍ່ ພິກຂຸຜູ້ຊົງທຳຊົງວິໄນ ທີ່ມາປະກາດທຳນີ້ແມ່ນຫາໄດ້ຍາກ. ແຕ່ເຂົາກໍຍັງມີໂອກາດ ຊຶ່ງວ່າສະພາບນີ້ຈະ ທຳມະຊາດນີ້ເອື້ອອຳນວຍ ແຕ່ວ່າເລື່ອງການຊີວິດຄອງຊີບນີ້ນະ ເຂົາກໍຍັງຢູ່ໃນທ່າມກາງທີ່ວ່າຢູ່ແບບທຳມະຊາດຫັ້ນລະເນາະ ຂາດເຂີນ ຈະບໍ່ຄືຊາວທີ່ວ່າມີໂອກາດທີ່ວ່າເກີດຢູ່ໃນເມືອງ ມີເຂົ້າປາອາຫານອຸດົມສົມບູນ ແຕ່ກໍຍັງບາງຄົນກໍຍັງມີໂອກາດເຫັນ ແຕ່ກໍຍັງບໍ່ຮູ້. ເຊິ່ງມັນສະແດງອອກຄືຂ້ານ້ອຍເຫັນເຂົາເຈົ້າເຂົ້າມາຍາມມື້ແລງເນາະ ເຂົ້າມາໄຫວ້ພະ ນັ່ງສະມາທິຟັງທຳ ຜູ້ຊາຍກໍມີຫຼາຍ ແລ້ວກໍເດັກນ້ອຍ ເດັກນ້ອຍໆນະ ນຸ່ງຜ້າບ່ຽງມາ ແລ້ວມານັ່ງຟັງ ມາຮຽນກາບຮຽນໄຫວ້ ຂ້ານ້ອຍເຫັນແລ້ວຂ້ານ້ອຍປີຕິ ປີຕິບ່ອນວ່າໂອກາດຂອງເຂົາມັນມີນ້ອຍ ເຮັດໃຫ້ຂ້ານ້ອຍນີ້ເຫັນວ່າກິດຈະກຳຄັ້ງນີ້ນີ້ເປັນປະໂຫຍດ ເປັນປະໂຫຍດຫຼາຍ ຊຶ່ງທີ່ເຂົາບໍ່ເຄີຍເຫັນເຂົາກໍໄດ້ເຫັນ ເຂົາບໍ່ເຄີຍໄດ້ຍິນໄດ້ຟັງເຂົາກໍໄດ້ຍິນ. ເບິ່ງທັດສະນະຂອງເຂົາລະ ພວກຜູ້ຊາຍເນາະ ພໍ່ເຮືອນ ພໍ່ເຮືອນເນາະ ເປັນຫົວໜ້າຄອບຄົວ ເຂົາມາວັດມາຟັງ ແລ້ວກະລູກຜູ້ນ້ອຍໆ ກຳລັງສຶກສາຮ່ຳຮຽນ ເຂົາຍັງອ່ານໜັງສືໄດ້ ເຂົາອາດຈະໄປເລົ່າສູ່ພໍ່ແມ່ເຂົາຟັງວ່າ ສາສະໜາ ທີ່ມາຂອງສາສະໜາພຸດມາແບບໃດ ມີໃຜເປັນຜູ້ນຳ ກໍຄືອົງສຳມາສຳພຸດທະເຈົ້ານະ ເປັນອົງຂອງສາສະໜາພຸດ ແລ້ວເຂົາກໍຊິໄດ້ເຫັນວ່າ ໂອ້ ເຂົາເປັນສາສະໜາພຸດນີ້ ສາສະໜາພຸດນີ້ເພິ່ນສອນໃຫ້ເຂົາຮູ້ອັນໃດແດ່ ຊຶ່ງຜ່ານມານີ້ເຂົາກໍຍັງຕອບໃຜບໍ່ທັນໄດ້ ແຕ່ວ່າມາງານກິດຈະກຳຄັ້ງນີ້ ຄູບາອາຈານເພິ່ນກໍໄດ້ອະທິບາຍໃຫ້ເຂົາເຈົ້າຟັງ ເຂົາເຈົ້າອາດຈະຮູ້ໄດ້ ເຖິງຈະບໍ່ໄດ້ 100% ແຕ່ເຂົາກໍພໍເຂົ້າໃຈວ່າສາສະໜາພຸດເຮົານີ້ ເພິ່ນສອນໃຫ້ເຮົານີ້ຮູ້ຈັກບຸນ ຮູ້ຈັກບາບ ຮູ້ຈັກໃຫ້ ຮູ້ຈັກອະໄພ. ໂຕນີ້ມັນສຳຄັນລະ ໃຫ້ຕົນເອງນີ້ມີຄວາມເພິ່ງຕົນເອງ ກຸ້ມຕົນເອງ ໃຫ້ເຊື່ອໃນຜົນຂອງການກະທຳຂອງຕົວເອງ ຊຶ່ງບໍ່ມີໃຜເຮັດໃຫ້ໄດ້. ຄືເວົ້າງ່າຍໆວ່າ ຄືພວກຂ້ານ້ອຍໄດ້ສຶກສາມາແດ່ ກໍເຊື່ອເລື່ອງກຳ ບໍ່ມີສິ່ງໃດຊິມາດົນບັນດານໄດ້. ແຕ່ວ່າເວົ້າງ່າຍໆກໍຄືເຊື່ອເລື່ອງການກະທຳ ກະທຳສິ່ງໃດ ຜົນຂອງກະທຳກໍສິ່ງນັ້ນ. ອັນນີ້ຂ້ານ້ອຍເຫັນວ່າເຂົາເຈົ້າຄົງຈະເຂົ້າໃຈໄດ້ຢູ່ ເພາະວ່າເຂົາເຈົ້າກໍເຫັນໄດ້ວ່າ ເຂົາເຈົ້າໄປໄຮ່ໄປສວນ ເຂົາເຈົ້າໄປປູກເຂົ້າ ເຂົາເຈົ້າກໍໄດ້ເຂົ້າ. ເຂົາເຈົ້າບໍ່ສາມາດວ່າຊິໄປໃຫ້ຜູ້ອື່ນມາເສກສັນວ່າໃຫ້ມັນເປັນໝາກແຕງ ໃຫ້ມັນເປັນໝາກເຂືອ ມັນເປັນໄປບໍ່ໄດ້ ມັນເປັນເຂົ້າ. ອັນນີ້ເຂົາເຈົ້າກໍຄິດວ່າເຂົ້າໃຈງ່າຍໆ ແບບນີ້ ຕໍ່ໄປເຂົາອາດຈະໄດ້ຮູ້ແຈ້ງຂຶ້ນຕື່ມ ເພາະວ່າຄູບາອາຈານເຮົາທາງອົງການພຸດທະສາສະໜາ ສຳພັນລາວ ແລ້ວກະໂດຍສະເພາະຄະນະ ອພສ ແຂວງອັດຕະປື ເພິ່ນກະເຫັນວ່າມັນເປັນປະໂຫຍດ ປະໂຫຍດທີ່ວ່າພະສາສະໜາເຮົານີ້ນະ ສາມາດອົບຮົມບົ່ມສອນໃຫ້ຊາວພຸດ ໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນນີ້ ໃຫ້ຮູ້ໄດ້ ເພື່ອໃຫ້ນຳໄປນຳໃຊ້ຊີວິດປະຈຳວັນ ເຮັດໃຫ້ສັງຄົມເຮົານີ້ມີຄວາມໝັ້ນຄົງສະຫງົບສຸກ. ແລະອີກຢ່າງໜຶ່ງ ທາງອຳນາດການປົກຄອງເນາະ ເຈົ້າແຂວງຈັ່ງຊີ້ນະ ແນວໂຮມແຂວງຈັ່ງຊີ້ນະ ພາຍໃນແຂວງຊີ້ ເພິ່ນໃຫ້ຄວາມສຳຄັນ ດຽວນີ້ເພິ່ນເຫັນໃຫ້ຄວາມຮ່ວມມືທຸກຢ່າງ ບໍ່ວ່າແຕ່ທາງຢູ່ເຂດນີ້ແມ່ນເຂດບ້ານວັງຕັດເນາະ ມັນໃກ້ຄຽງກັບບໍລິສັດວັງຕັດມາຍນິງ ຂຸດຄົ້ນບໍ່ແຮ່ເນາະ. ບໍລິສັດວັງຕັດນີ້ເພິ່ນກໍສະໜັບສະໜູນເຕັມທີ່ ຄືຈັ່ງຂ້ານ້ອຍໄດ້ຍິນຫັ້ນແຫຼະ ພາຫະນະບໍ່ມີ ເພິ່ນກະພິຈາລະນາພາຫະນະມາໃຫ້ທາງເຂດນີ້ນະ ນຳໃຊ້ຮ່ວມກັນກັບສົງ ເພື່ອລົງໄປເຜີຍແຜ່. ສຳລັບຂ້ານ້ອຍເອງນີ້ກະ ຜູ້ໃດໄດ້ຍິນຄລິບນີ້ ຂ້ານ້ອຍກໍຢາກໃຫ້ມອງເຫັນວ່າເຂົາເຈົ້າຢູ່ຫ່າງໄກອີ່ຫຼີ ສະພາບຄອບຄົວມັນຈະບໍ່ເອື້ອອຳນວຍເທົ່າໃດ. ຖ້າຫາກວ່າທາງໄດ້ເຫັນ ໄດ້ຍິນ ໄດ້ຟັງ ປັດໄຈ ວັດຖຸສິ່ງຂອງໃດທີ່ວ່າທຸກຄົນໄດ້ໃຫ້ຂ້ານ້ອຍມາທຳກິດແທນ ແມ່ນຂ້ານ້ອຍໄດ້ເຮັດຕາມໜ້າທີ່ ແລ້ວກະເຖິງມືປະຊາຊົນຢ່າງແນ່ນອນ ທຸກສິ່ງທຸກຢ່າງ ຄືເຫັນໃນຮູບພາບທີ່ເພິ່ນ ທຳມະກ່ອນນອນເພິ່ນໂພສລົງໄປແລ້ວເນາະ ບໍ່ວ່າຈະເປັນເຂົ້າ ເປັນອາຫານ ເປັນເຄື່ອງນຸ່ງຫົ່ມ ເປັນອຸປະກອນການສຶກສາ ຄືປຶ້ມ ຄືສໍຈັ່ງຊີ້ ກໍຖືວ່າໄດ້ເຖິງມືພໍ່ແມ່ປະຊາຊົນ ໂດຍສະເພາະແມ່ນນາຍບ້ານ ນາຍບ້ານເກັບກຳໄດ້ດີອີ່ຫຼີ ມີແຕ່ຜູ້ຊາຍມາແຍກເຄື່ອງ ເຂົາຮູ້ໄດ້ວ່າຄອບຄົວນີ້ມີຜູ້ຊາຍຜູ້ໃຫຍ່ເທົ່າໃດ ເດັກນ້ອຍເທົ່າໃດ ມີຜູ້ຍິງຜູ້ໃຫຍ່ເທົ່າໃດ ເດັກນ້ອຍເທົ່າໃດ ເຂົາຈະຈັດຂອງນີ້ໄວ້ໃຫ້ເປັນຄອບຄົວ ຄອບຄົວໄປເລີຍ. ອັນນີ້ຊຶ່ງຂ້ານ້ອຍຍັງບໍ່ເຄີຍເຫັນ ເຫັນຢູ່ນີ້ວ່າເພິ່ນເຮັດໄດ້ດີຫຼາຍ ເພິ່ນປຸ້ມລຸມກັນ ມີແຕ່ຜູ້ຊາຍມາເຮັດເນາະ ຂ້ານ້ອຍເນາະ. ຂ້ານ້ອຍກໍເຫັນສ່ຳນີ້ ສ່ວນຄວາມອັນຕົວກໍມີຄວາມປຶ້ມປີຕິແຫຼະ ເພາະວ່າເປັນບ້ານຂອງຂ້ານ້ອຍເນາະ ຄັ້ງໜຶ່ງທີ່ວ່າບໍ່ນຶກບໍ່ຝັນວ່າ ອັນປະຊາຊົນໃນເຂດຫ່າງໄກສອກຫຼີກ ຊຶ່ງເປັນຊົນເຜົ່າ ຊິມີໂອກາດໄດ້ຮັບ ໄດ້ຍິນໄດ້ຟັງ ນີ້ກໍຖືວ່າຍາກລະຂ້ານ້ອຍ. ອັນນີ້ຂ້ານ້ອຍພູມໃຈເນາະ ຂ້ານ້ອຍນີ້ເຫັນແບບນີ້ ໃນປະສົບການຄັ້ງນີ້ນີ້ເຫັນເປັນຈັ່ງຊີ້. ແລ້ວກໍຄູບາອາຈານນີ້ກໍສະຫຼະທຸກສິ່ງທຸກຢ່າງມາ ເສັ້ນທາງຍາວໄກ ຫຍຸ້ງຍາກ ພູມອາກາດກໍເອື້ອອຳນວຍນະ ບ້ານເຮົາຮ້ອນເນາະ ຢູ່ນີ້ເຢັນສະບາຍ ໂດຍ ນ້ຳ ຄືໄຟຟ້າກໍສະດວກ ນ້ຳກໍສະດວກ ແຕ່ວ່າເລື່ອງອາຫານການກິນອາດຈະຫຍຸ້ງຍາກ ເພາະມັນຫ່າງໄກ ເພາະວ່າມັນບໍ່ມີແມ່ນ້ຳໃຫຍ່ ອາໄສຢູ່ນຳພູດອຍເນາະ ແບບຊີ້ນະ ເຮົາກໍເຫັນສ່ຳນີ້ລະ ໂດຍ ສາທຸ.